ອ້າວ ກິນຄືເກົ່າເລີຍ. ຍັງເຫຼືອສອງໃບເນາະ. ມາງານສົບພີ່ນ້ອງ ງານສົບ ຫຼືມາເປັນເພື່ອນສົບ ຖ້າບໍ່ມີໝູ່ຄູ່ ຫຼືວ່າເອື້ອຍນ້ອງຊາວບ້ານມາເປັນເພື່ອນ ກໍຊິມີແຕ່ພວກເຈົ້າຂອງເຮືອນກໍຊິກິນເນາະ ຄົນກໍຊິບໍ່ຫຼາຍ ກໍຊິເປັນຕາຢ້ານພີ່ນ້ອງ. ມີແຕ່ທາງໃນນະພີ່ນ້ອງ ຫຼິ້ນຫ້າ ຫຼິ້ນຫ້າ ຫຼິ້ນ 10 ພີ່ນ້ອງ 2 ບາດ 3 ບາດ. ຜູ້ນອນກໍນອນ ສຳບາຍດີເດີພີ່ນ້ອງ ຕອນເດິກໆ ພີ່ນ້ອງ ທ່ຽງຄືນ ເຮົາມາກໍບໍ່ໄດ້ເມືອເລີຍເນາະ. ແມ່ດີແທັກນອນຢູ່ຖຽງຜູ້ດຽວ ລູກສາວກໍຢູ່ໃນຫ້ອງ. ຈັບນີ້ ຈັບໄປວັດ ອັນນີ້ມັນກໍຍ່າງ ມັນເງົາ ຮູ້ຈັກແລ້ວ. ກໍບອກທີ່ມຶງໂລດ ບໍ່ ບໍ່ໄດ້ໄປໃສ ບໍ່ໄດ້ໄປໃສ. ໃຊ່ຕົວນັ້ນ ໃຊ່ ໃຊ່ ໃຊ່ໝູ່ໂລດ ເຮົາກິນ ສອງເທື່ອເລີຍເນາະ 258 ໃຫ້ກິນ ໄປເກັບປະກັນໄພໃຫ້ໄດ້ ບໍ່ຊ່ອຍກັນ. ໂອ້ຍ ດີບັດ ຢ່າໝູ່ເວົ້າ ເປັນຄືເຂົາເຮັດເດ້ວ່າ ອັນນີ້ຫຍັງນີ້ ເບີດເກົ່າແທ້ ໄປແລ້ວ ຢ່າແຕ່ເປີດຕະຫຼາດ ກັນນີ້ແຫຼະ ຢູ່ບ້ານໃດກໍມີເນາະພີ່ນ້ອງ ແບບນີ້ ມາງານສົບ ມີ ມາງານສົບ ມາງານເຮືອນດີເນາະ ຊິມີໝູ່ຄູ່ຊວດໆແບບນີ້ແຫຼະ ແລ້ວກໍຊື້ກາເຟມາໃຫ້ເຂົາເຈົ້າໄດ້ກິນ ຕົ້ມນ້ຳຮ້ອນ ຕຽມໄວ້ ເພາະເພິ່ນມາເປັນເພື່ອນຊຸມເຮົາເນາະ ເຮົາກໍຊື້ກາເຟມາໄວ້. ພໍດີເຮົາຂຶ້ນມາກະເສຍ ເພິ່ນເສຍໂຕໃນປະມານ 18 ນາລິກາ 30 ນາທີ. ແປດຕົວດຽວໝົດໃນມື ໝົດໃນມືນີ້ມີຕົວດຽວນີ້. ເອົາເດີ ນີ້ມາແປດຕົວໜຶ່ງກໍໝູ່ອີກ ເອົາເລີຍ ເອົາເລີຍ ເຂົາເຫັນໃຫ້ຂ້ອຍໝົດເລີຍ ມາຕຳຫຼັງ ໄປເທົ່າທີ່ນີ້ ຢູ່ວັດນີ້ ຕາມບໍ່ຕາມນະ ໂອ້ຍ ບໍ່ມີຫຍັງ ມັນຂາຍຢູ່ແລ້ວ ຊິມີຫຍັງ ຫຼິ້ນມີຫຍັງກ່ອນນັ້ນນະ ຮະ ບັກເປເຮົາ ສະເພາະຈັງວ່າມັນຢ່າເດີ ເດີ ຄັບ ຍັງບໍ່ຢາໄດ້ 10 ໂມງ ຍັງອີກແລ້ວ ຍັງຄິດວ່າຄືວ່າເຫັນງ່າຍຢູ່ຂ້ອຍນະ 10 ໂມງແລ້ວມັນງ່າຍ ເອົາເລີຍ ເອົາເລີຍ ຂ້ອຍຊິອະນຸໂລມໃຫ້ເຈົ້າ. 5 ໂມງເຊົ້າບາດນີ້ພີ່ນ້ອງ ຄົນກໍເມືອໝົດລະ ເຫຼືອແຕ່ເອື້ອຍນ້ອງສອງສາມຄົນ. ແຕ່ ຫື ປຸກເຈົ້າ. ນອນຢູ່ເຮືອນບໍ່? ລູກ ປຸກມັນແດ່ ໄປເຖິງເດີນເຮົາອະ. ເກັບມ້ຽນຈູດພີ່ນ້ອງ ລູກຊາຍກົກເພິ່ນ ບ່າວເລ່ ຕື່ນມາກໍມ້ຽນ ເອົາອັນຂີ້ເຫຍື້ອຫຍັງມາຈູດ ຕຽມສະຖານທີ່ບ່ອນຮັບແຂກເນາະ ຄືບໍ່ແຖວນີ້ຊິໃສ່ກາງເຕັນ. ການສູນເສຍທີ່ອັນຍິ່ງໃຫຍ່ພີ່ນ້ອງເອີຍ ແຕ່ກໍຜູ້ຢູ່ກໍສູ້ ຜູ້ໄປແລ້ວກໍໄປເນາະ. ດູໂຕນແຕ່ຫຼານແຫຼະພີ່ນ້ອງເອີຍ ສອງເອື້ອຍນ້ອງ ບໍ່ທັນໄດ້ລູກ ບໍ່ທັນໄດ້ເມຍ ລູກຊາຍກໍ ທາງລູກສາວນະໄດ້ຜົວແລ້ວ ບໍ່ທັນໄດ້ແຕ່ງ ບໍ່ທັນໄດ້ຂໍ. ເຮົາມາເວົ້າມື້ນັ້ນກໍເວົ້າກັນຊື່ໆ ບໍ່ທັນໄດ້ຂໍເນາະ ເວົ້າຄາດຄ່າດອງໄວ້. ອັນເຮືອນລາວເຮັດເອງກັບມືເລີຍພີ່ນ້ອງ ລາວເປັນຊ່າງ ລຸງເຮົານະ ພີ່ອ້າຍເຮົານະ ລາວເປັນຊ່າງ ອັນນີ້ລາວເຮັດເອງເຮືອນນີ້ນະ. ດິນນີ້ກໍແຄມທາງນີ້ ລາວກໍ ລາວໄປເລື່ອຍໄມ້ ໄປຖາກໄມ້ເນາະ ແຕ່ກີ້ຊິເລື່ອຍເອົາ ແລ້ວກໍຖາກ ຖາກແລ້ວມາແລກເອົາດິນ ດິນແຖວຕອນນີ້ນີ້ ບໍ່ໄດ້ແມ່ນດິນມູນນັ້ນແມ່ເຖົ້າເດີພີ່ນ້ອງ ດິນຂອງລາວເອງ ຂອງພີ່ອ້າຍນີ້ແຫຼະ ລາວໄດ້ແຄມທາງນີ້ນະ. ສູ້ຊີວິດກັບເມຍເພິ່ນແຕ່ກີ້ ເອື້ອຍເຮົາ. ເພາະວ່າດິນແມ່ເຖົ້ານະ ດິນອີ່ແມ່ນະ ຮອດແຕ່ຂ້າຫັ້ນ ເພິ່ນເຮັດເອງ ສ້າງເອງ ຂຶ້ນກັບມືເພິ່ນ. ແລ້ວມາລາວໂຊນີ້ແຫຼະ ລາວບໍ່ໄດ້ໄປເຮັດງານ ມີແຕ່ລູກຊາຍຫາເງິນ ມາປົວພໍ່ປົວແມ່ເນາະ. ແມ່ເສຍເພິ່ນມາ ພໍ່ກໍເສຍ ແມ່ເສຍ 3 ປີພີ່ນ້ອງ 3-4 ປີ ເຫັນຢູ່ດອກໃນຄລິບນະ ຮອດຢູ່ບໍ່ ຫຼືແນວໃດ ເອື້ອຍເຮົານະ. ແລ້ວກໍມາພີ່ອ້າຍໂຊຕໍ່ ແລ້ວກໍເງິນຄຳກຳແກ້ວກໍບໍ່ມີພີ່ນ້ອງເອີຍ. ປົວແມ່ແລ້ວ ໝົດເງິນເທົ່າໃດ ມາປົວພໍ່ອີກ. ວັນພະຫັດພີ່ນ້ອງຊິເອົາລົງ.